ຕ່ເພິ່ນລະ ເອົ້າ ເຮົາບໍ່ທຳບຸນຈັ່ງຊີ້ ເຮົາຊິຫາໂອກາດໃດທຳບຸນຫັ້ນນະ. ເຮົາກໍຈັກຊິຕາຍວັນຕາຍຄືນ ມັນມອງບໍ່ເຫັນດອກນະ. ກໍຄືບໍ່ປະໝາດຫັ້ນແຫຼະ. ເຮົາກໍສາທຸ ແລ້ວກໍອະນຸໂມທະນາ ສະເພາະພວກເຮົາໄດ້ຮັບຄວາມສະໜັບສະໜູນ ເຮົາກໍຈົ່ງຮູ້ບຸນຄຸນນະ ປະພຶດປະຕິບັດ. ພໍຈິດໃຈສະຫງົບ ມັນຊິມອງເຫັນດອກສິ່ງພວກນີ້ ເລັກໆນ້ອຍໆຫັ້ນນະ. ພະເຈົ້າເພິ່ນຈຶ່ງວ່າ ນິມິດຕັງສາທຸລູປະນັງ ກະຕັນຍູກະຕະເວທິຕາ ຄົນດີໝາຍເລກໜຶ່ງ ຄືຄົນທີ່ມີຄວາມກະຕັນຍູ. ອັນນັ້ນເປັນນິມິດໝາຍ ນິມິດໝາຍຂອງຄົນດີ ເຄື່ອງໝາຍຂອງຄົນດີ ກໍຄືຄົນທີ່ມີຄວາມກະຕັນຍູ ຮູ້ບຸນຄຸນ ເລັກໆນ້ອຍໆຫັ້ນນະ ໃຫ້ຮູ້ຄຸນ. ອັນນັ້ນເປັນໄອ້ຄຸນນະທຳໃນຈິດໃນໃຈ ຄືຄວາມກະຕັນຍູນະ. ສ່ວນຫຼາຍຫັ້ນ ຄົນທີ່ບໍ່ມີຄວາມກະຕັນຍູ ມັນບໍ່ຈະເລີນ. ມັນຈຶ່ງວ່າຄົນມີຄວາມກະຕັນຍູເປັນນິມິດໝາຍ ເປັນເຄື່ອງໝາຍຂອງຄົນດີ. ເບື້ອງຕົ້ນກໍມີຄວາມກະຕັນຍູຕໍ່ຄຸນບິດາມານດາ ຄືພໍ່ແມ່ບັງເກີດເກົ້າ ທີ່ລ້ຽງເຮົາມາພາເຮົາໃຫຍ່. ເພິ່ນມີຄຸນຕໍ່ເຮົາມາກ ເຮົາຊິຕອບບຸນແທນຄຸນເພິ່ນ ຈົນເຮົາຕາຍມັນກະບໍ່ກຸ້ມດອກ ບໍ່ຈົບດອກ. ເພິ່ນລ້ຽງເຮົາມາຕັ້ງແຕ່ນ້ອຍຈົນໃຫຍ່ນະ ທຳໃຫ້ເຮົາເກີດເປັນຄົນມານະ. ຄິດເບິ່ງວ່າມັນບໍ່ງ່າຍເນາະ ຊິໄດ້ມາເກີດເປັນຄົນນີ້ກໍບໍ່ງ່າຍແລ້ວຫັ້ນນະ. ຖ້າຫາກພໍ່ແມ່ເພິ່ນບໍ່ມີຄຸນນະທຳພໍຫັ້ນນະ ເພິ່ນກໍບໍ່ລ້ຽງເຮົາດອກ ເພິ່ນກໍອາດຊິຂ້າເຮົາຖິ້ມ ແທ້ງອອກເລີຍໂລດແຫຼະ ບໍ່ໄດ້ຍາກແຫຼະ ແຄ່ກິນຢາແຄ່ນັ້ນກໍເປັນມຸນອຸຍປຸຍໂລດແຫຼະ. ກໍຖືວ່າເສັດໄປແລ້ວ. ຄືບາງຄົນເກີດມາອີກ ເພິ່ນກໍປະຖິ້ມລູກກໍມີນະ ບາງຄົນກໍໄດ້. ອັນນີ້ກໍຄືຊິເປັນວິບາກກຳ ແຕ່ກໍໜ້ອຍ ສ່ວນໜ້ອຍດອກ ທີ່ພໍ່ແມ່ທີ່ປະຖິ້ມລູກ ມີຢູ່ ແຕ່ກໍມີໜ້ອຍ. ແຕ່ບາງຄັ້ງເພິ່ນກໍບໍ່ໄດ້ຢາກຖິ້ມດອກ ແຕ່ມັນກໍມີຄວາມຈຳເປັນຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ເພິ່ນປະ ມັນບໍ່ກຸ້ມບໍ່ຫຸ້ມນີ້ແຫຼະ ມັນທຸກ ມັນຫຼາຍສິ່ງຫຼາຍຢ່າງ ຫຼາຍເຫດຫຼາຍປັດໄຈ. ບາງເທື່ອເອົາລູກໃຫ້ຄົນອື່ນ ຄິດວ່າລູກຄືຊິມີອະນາຄົດດີກວ່າຢູ່ນຳໂຕ ເພາະໂຕເອງມັນກໍອາພັບຈັ່ງຊີ້ນະ ມັນກໍອາດຊິໄດ້ປະ. ບາງຄັ້ງກໍຄວາມຍາກໄຮ້ ແລ້ວກໍເປັນພະຍາດໂພຍໄພຫຼາຍສິ່ງຫຼາຍຢ່າງ. ແຕ່ວ່າເຊື່ອແນ່ວ່າເພິ່ນກໍຕ້ອງຄິດຮອດ ຄິດຮອດລູກ ກໍມີ ອັນນີ້ກໍປະໄປກໍມີ. ແຕ່ທັງນີ້ແລະທັງນັ້ນ ເຮົາຜູ້ເປັນລູກກໍບໍ່ຄວນໂກດເຄືອງດອກ ເພາະຢາກບໍ່ຢາກກໍຄືສາຍເລືອດ ຄືພໍ່ຄືແມ່ເຮົາ ເພິ່ນກໍເປັນພໍ່ເປັນແມ່ເຮົາວັນຍັງຄ່ຳຫັ້ນແຫຼະ. ເຖິງແມ່ນເພິ່ນຊິເຮັດຈັ່ງໃດກໍຊ່າງ ເພາະສະນັ້ນເຮົາຜູ້ເປັນລູກຄວນຈະມີຄວາມກະຕັນຍູຮູ້ຄຸນ ຕອບບຸນແທນຄຸນເພິ່ນ. ຊິຕອບຈັ່ງໃດລະບາດນີ້ ມັນຈັ່ງຊິກຸ້ມ ຈັ່ງຊິສະສົມ ສົມກັບເພິ່ນລ້ຽງເຮົາມາພາເຮົາໃຫຍ່ຫັ້ນນະ. ສ່ຳວ່າຊິເອົາເຂົ້ານ້ຳໂພຊະນາຫານລ້ຽງເພິ່ນ ໃຫ້ເພິ່ນກິນດີຢູ່ດີຫັ້ນນະ ຈົນເພິ່ນຕາຍຈາກເຮົາ ຫຼືເຮົາຕາຍຈາກເພິ່ນ ກໍຍັງຕອບບຸນແທນຄຸນເພິ່ນບໍ່ໄດ້ຫັ້ນນະ. ຊິເອົາເພິ່ນມາຂີ່ບ່າຂວາ ພໍ່ຂີ່ບ່າຂວາ ແມ່ຂີ່ບ່າຊ້າຍ ກິນຢູ່ນີ້ ຕາຍຢູ່ນີ້ ຈົນເພິ່ນຕາຍຈາກເຮົາ ຫຼືເຮົາຕາຍຈາກເພິ່ນ ອັນນີ້ກໍຍັງຕອບບຸນແທນຄຸນເພິ່ນບໍ່ໄດ້. ເຮັດຈັ່ງໃດຈັ່ງຊິຕອບໄດ້ ຕອບບຸນແທນຄຸນເພິ່ນໄດ້? ກໍຕໍ່ເມື່ອເຮົາໄດ້ບວດກໍດີ ຫຼືບໍ່ໄດ້ບວດກໍດີ ໄດ້ສະດັບຮັບຟັງ ຟັງທຳຫັ້ນນະ ແລ້ວກໍເຂົ້າໃຈທຳມະ ແລະນ້ອມນຳເອົາຫຼັກທຳຄຳສອນອັນນັ້ນໄປສອນພໍ່ສອນແມ່ ແຕ່ມັນບໍ່ຍາກ ມັນບໍ່ງ່າຍ ການທີ່ຊິສອນພໍ່ສອນແມ່ຫັ້ນນະ. ໂດຍສະເພາະຖ້າເຮົາເປັນຄົນທຳມະດາ ຍິ່ງຍາກເລີຍລະ. ເວັ້ນເສຍຈາກເຮົາຫັ້ນຊິອອກມາບວດ ເປັນພະ ເປັນເນນ ເປັນແມ່ຊີກໍດີນະ ສຶກສາພະທຳຄຳສອນ ເຂົ້າໃຈ ເກີດສັດທາແກ່ກ້າ ເຂົ້າໃຈໃນພະທຳຄຳສອນຂອງພະສາສະດາ ແລະ ເຮົາຫາວິທີ ຫາອຸບາຍ ນ້ອມນຳເອົາທຳມະນີ້ໄປສອນເພິ່ນ. ໜຶ່ງ ເພິ່ນບໍ່ມີສັດທາ ກໍເຮັດໃຫ້ເພິ່ນມີສັດທາ. ເຮັດແນວໃດເພິ່ນຊິມີສັດທາ? ຕ້ອງຫາວິທີແຫຼະບາດນີ້ ຫາອຸບາຍແຫຼະ. ແຕ່ກ່ອນຫັ້ນ ພະອາຈານບວດໃໝ່ໆ ພໍໄດ້ຮັບຄວາມສຸກຈາກການປະຕິບັດ ຈາກການຈະເລີນພາວະນາ ນ້ຳຕາໄຫຼເລີຍບາດນີ້ ຄິດຮອດແມ່. ແຕ່ກີ້ມັນຄືບໍ່ຄິດຮອດ ມັນກໍທຳມະດາຫັ້ນນະ. ແຕ່ພໍເຮົາພົບຄວາມສຸກໂຕນີ້ນີ້ ຊິຄິດຮອດແມ່ ຄິດຮອດພໍ່ ຄິດຮອດຍາດພີ່ນ້ອງຜອງພັນ ແລ້ວກໍຮັກສາສະໜາ ຮັກພະພຸດທະເຈົ້າ ຮັກຄູບາອາຈານ. ບໍ່ແມ່ນແຕ່ຄູບາອາຈານໃນທຳໃດ ໃນທາງໂລກທີ່ເພິ່ນເຄີຍຈັບມືເຮົາຂຽນຫັ້ນນະ ພະອາຈານຍັງຄິດເຫັນເບິດເລີຍ. ນີ້ມີຄູໜຶ່ງ ຄູກິ ລາວຍັງມີຊີວິດຢູ່ໃນບ້ານພະອາຈານ ລາວຍ່າງບໍ່ໄດ້ ຍັງຈັບມືເຮົາຂຽນໜັງສື ມັນຈຳເບິດເລີຍ. ກໍເລີຍໄດ້ໂອກາດເທດສອນເພິ່ນ ເມດຕາເພິ່ນ. ເພິ່ນຢາກໄປໃສກໍເອົາໄປນຳ ເພິ່ນບໍ່ເຄີຍໄປກໍໄດ້ໄປຫັ້ນເດ້. ດຽວນີ້ຄືຊິມາຍາກແລ້ວ ຍ່າງເຈັກໆ ເຈັກໆ ຂາລອຍ. ນີ້ມັນຊິຄິດເຫັນເບິດ. ປາດໂທ້ ນັ່ງຢູ່ ໂອ້ຍເນາະ ມັນຄືນານອອກພັນສາແທ້ ມັນອອກພັນສາແລ້ວຊິເມືອກາບແມ່. ແລະ ທຳມະທີ່ເຮົາໄດ້ພົບພໍ້ນີ້ ໄດ້ປະຈັກໃນຈິດໃນໃຈ. ເຮົາຢາກສອນແມ່ເຮົາກ່ອນໝູ່ ຢາກເທດຢາກສອນຫັ້ນນະ ມັນເຕັມເລີຍໃນໃຈນີ້. ນ້ຳຕາໄຫຼເລີຍ ຄິດຮອດ ຄິດເຫັນເລີຍ ໂອ້ຍເນາະ ເພິ່ນຄືຊິທຸກ ແຕ່ຢູ່ໃນທ້ອງຫັ້ນນະ ເຮົານອນຢູ່ໃນທ້ອງເພິ່ນຫັ້ນນະ 9 ເດືອນ 10 ເດືອນ ເພິ່ນຄືຊິທຸກຂະໜາດ. ຍາມຊິຢືນຍ່າງກົ້ມ ນອນລົງກະແສນຍາກ ລຳບາກຄອບລູກນ້ອຍ ໃນທ້ອງໜ່ວງຄັນ. ມັນທຸກເນາະ ທຸກເທົ່າໃດລະ. ບັດຮອດມື້ອອກອີກບາດໜຶ່ງ ເບັ່ງຕາສວດຕາດູນ ເອັນໃຫຍ່ຂາດເປັນຮ້ອຍ ເອັນນ້ອຍຂາດເປັນພັນ. ຍັງບໍ່ເຈັບເທົ່ານັ້ນ ພັດເສຍເລືອດໂລຫິດ ເກືອບຊິເສຍຊີວິດ ແທບຊິຕາຍຫຼາຍຄັ້ງ. ຄິດໄປ ນັ່ງໄຫ້ຢູ່ບາດນີ້ ຄິດຮອດແມ່ ຄິດເຫັນ ຫຼັງຈາກອອກມາແລ້ວ ເພິ່ນລ້ຽງ ໄປຫາຂໍເຂົ້າຂໍທານມາໃຫ້ກິນຫັ້ນນະ ນ້ຳຕາມັນຕົກ ບໍ່ໄຫ້ ແຕ່ນ້ຳຕາມັນອອກ ມັນຄິດເຫັນຫັ້ນນະ. ແຕ່ກີ້ເຮົາບໍ່ໄດ້ຄິດ ກະທຳມະດາໄປຫັ້ນໄປນີ້ ກະຄວາມຜູກພັນກະບໍ່ຄ່ອຍມີ ແບບສະບາຍໆ ແມ້ແຕ່ຍາດທຸກຄົນ. ແຕ່ມາຮອດຫັ້ນມັນຄິດ ພໍອອກພັນສາປຶບກໍມາຂໍຂະມາແມ່. ໂອ້ຍ ວ່າ ຕັ້ງແຕ່ເຮົາເກີດມາຈົນຮອດປັດຈຸບັນ ເຮົາໄດ້ທຳອີ່ຫຍັງຜິດໄປ ກໍຂໍອະໂຫສິກຳ ໃຫ້ພໍ່ແມ່ອະໂຫສິກຳໃຫ້. ຈາກນີ້ໄປເຮົາຊິບໍ່ທຳອີກຕະຫຼອດຊີວິດນະ ຊິບໍ່ເຮັດໃຫ້ພໍ່ແມ່ຕ້ອງເສຍໃຈນຳເຮົາ ບໍ່ໃຫ້ພໍ່ແມ່ນ້ຳຕາອອກນຳເຮົາ. ແມ່ກໍດີໃຈ ແມ່ກໍນ້ຳຕາໄຫຼຄືກັນອີກ. ແລ້ວກໍເຮົາຊິບໍ່ໄດ້ສິກເດ້ ບາດນີ້ບອກເພິ່ນຫັ້ນນະ. ເຮົາຊິຂໍບວດໃນບໍວອນສາສະໜາຕະຫຼອດຊີວິດ. ແມ່ກໍສາທຸອະນຸໂມທະນານຳ. ແລ້ວກໍສອນເພິ່ນ ເຮົາທຸກຍາກ ແມ່ເອີຍ ເຮົາທຸກເຮົາຍາກ ເກີດຂຶ້ນມາ ແຕ່ຊາດກ່ອນເຮົາບໍ່ເຄີຍໃຫ້ທານ ເຮົາກໍເລີຍເປັນຜູ້ມີຊັບໜ້ອຍ. ແຕ່ກໍຢ່າເສຍໃຈໄປເຖາະ ເຖິງວ່າເຮົາຊິບໍ່ມີຊັບຫັ້ນນະ ຊັບສິນຄືຄົນອື່ນ ເຈົ້າລ້ຽງເຮົາມາແຕ່ນ້ອຍຈົນໃຫຍ່ ດ້ວຍຄວາມລຳບາກ ຂໍເຂົ້າມາລ້ຽງ ກິນຫັ້ນໝາກຂີ ແຕ່ໃຫຍ່ມາແລ້ວ ເຮົາກໍເປັນລູກທີ່ດີໃຫ້ເຈົ້າຫັ້ນເດ້ ກໍໄດ້ບວດ. ປະພຶດປະຕິບັດ. ຄົນອື່ນເຂົາກໍມີລູກຢູ່ ແຕ່ເຂົາບໍ່ໄດ້ບວດຄືຂ້ອຍເດ້ ກໍເລີຍວ່າ ບວດຢູ່ ແຕ່ເຂົາກໍບໍ່ຄືລູກເຈົ້າ. ຄືໃຫ້ກຳລັງໃຈເພິ່ນຫັ້ນນະ ໃຫ້ເຈົ້າດີໃຈໄວ້ໂລດ. ຈາກນີ້ໄປຕະຫຼອດຊີວິດນີ້ ໃຫ້ທຳບຸນໜ້ອຍກໍຊ່າງ ໃຫ້ແບ່ງກິນແບ່ງທານ. ເຮົາຊິຖ້າໃຫ້ມັນມີຈັ່ງທານບາດດຽວບໍ່ໄດ້ ຈັກເຮົາຊິຕາຍວັນຕາຍຄືນຫັ້ນນະ. ເຮົາເດີນທາງຍາວໄກເດ້ ໃນວັດຕະສົງສານນີ້. ບໍ່ແນ່ຊາດໜ້າເຮົາອາດຊິບໍ່ໄດ້ເຈີກັນອີກ ຈັກເຈົ້າຊິໄດ້ພົບລູກຄົນນີ້ຫຼືບໍ່. ຢ່າປະໝາດ ມີໜ້ອຍໜຶ່ງກໍຊ່າງທານ ແຕ່ໃຫ້ມີໃຈຍິນດີນ້ອມໄປ ໜ້ອຍໜຶ່ງມັນກໍບໍ່ໜ້ອຍດອກ ບຸນນະມັນມາກ. ແມ່ກໍລົງໄຫວ້ພະນຳທຸກມື້ຊຸມື້ ຈົນໄດ້ກັບປາກເບິດ ໄຫວ້ພະສູດມົນ ແມ່ພະອາຈານໄດ້ກັບປາກເດ້. ຍາຄູສູດນີ້ ຄູໃຫ້ສິນ ສູດມຸງຄຸນ ລາວໄດ້ນຳເບິດຫັ້ນນະ. ລາວບໍ່ເປັນໜັງສືຊ້ຳ ແມ່ອາຈານບໍ່ໄດ້ເຂົ້າໂຮງຮຽນຊ້ຳ ໄປຮຽນນຳລູກ. ແຕ່ລາວຮັກປອງຂອງລາວ ລາວກໍຊິມີບຸນຂອງລາວ. ແລ້ວກໍພານັ່ງສະມາທິ ຝຶກສະມາທິ ນັ່ງຮອດ 6 ຊົ່ວໂມງພຸ້ນ ມີມື້ໜຶ່ງນັ່ງ. ລາວກໍວ່າມັນກໍຈັກມັນລອຍຢູ່ໃສແຫຼະ ລາວວ່າ ລາງເທື່ອກໍນະ ລາງເທື່ອມັນກໍປວດຂາມັນອອກມາ. ກໍນັ່ງຜ່ານໄປອີກ ມັນກໍໄປອີກ ລາວວ່າ. ຄັນຕໍ່ມາຫູກໍບໍ່ໄດ້ຍິນບາດນີ້ ພະອາຈານກໍເລີຍເບິດແນວຊິເວົ້າເລີຍ ເພາະເພິ່ນບໍ່ຕອບຮັບເລີຍ ຫູເພິ່ນບໍ່ດີ ເຮົາເວົ້າແນວໜຶ່ງ ເພິ່ນກໍຕອບໄປແນວໜຶ່ງບາດນີ້. ກໍໂດຍວິບາກກຳຂອງເພິ່ນ ເຮັດວຽກໜັກແດ່. ຫຼັງຈາກຫັ້ນ ພະອາຈານກໍຫາອຸບາຍອີກ ຊິໃຫ້ເພິ່ນໄດ້ທຳບຸນສັງຄະທານນີ້ໃຫຍ່ ໃຫຍ່ແລ້ວໄດ້ພະ 10 ກວ່າຮູບຂຶ້ນເມືອນະ. ບາງປີກໍໄດ້ຮອດ 20 ປາຍ ເປັນມະຫາສັງຄະທານທຸກປີ ປີລະຄັ້ງ. ແລ້ວກະເປັນວັນສົງການດ້ວຍ ເພາະວ່າຊິໄປສົງນ້ຳເພິ່ນ ແລ້ວກະລູກເຕົ້າແຕ່ລະຄົນຫຼານເຫຼນໄປສົງນ້ຳເພິ່ນ ຂໍຂະມາລາໂທດເພິ່ນ ມີຫຍັງຢາກເອົາໄປບູຊາເພິ່ນດ້ວຍອາມິດກໍໄປໃຫ້ເພິ່ນ ກໍເຮັດທຸກປີ. ທຳອິດເຂົາເຈົ້າບໍ່ໄດ້ຮູ້ຈັກເຮັດນະ ບໍ່ມີເງິນມີຫຍັງ ມີເຂົາເຈົ້າກໍບໍ່ເຮັດ. ອາຈານກໍເອົາໃຫ້ເງິນໃຫ້ໄປຊື້ອາຫານ ແລ້ວກໍເອົາເງິນໃຫ້ຖວາຍຊອງໃສ່ພະ ໃຫ້ພະ. ຄັນຕໍ່ມາເພິ່ນເຂົ້າໃຈ ເພິ່ນກໍເຮັດເອງບາດນີ້ສຳບາຍ. ຮອດປີມາ ອາຈານເອົາປັດໄຈໃຫ້ເພິ່ນ ເພິ່ນຢາກຊື້ຫຍັງກິນກໍໃຫ້ຊື້ກິນ ບໍ່ໃຫ້ເກັບໄວ້ ຊື້ກິນໂລດ. ເພິ່ນກໍຊື້ກິນກໍຊ່ຳນັ້ນແຫຼະຜູ້ເຖົ້າ ເພິ່ນເກັບໄວ້ ເກັບໄວ້ ສຸດທ້າຍກໍມາໃສ່ຊອງໃຫ້ພະຄືເກົ່າ ບັດຮອດງານເພິ່ນກໍ ເພິ່ນຖວາຍໃຫ້ພະ ເອົາຜ້າເອົາຫຍັງໃຫ້ເພິ່ນ. ນີ້ແຫຼະ ພວກເຮົາກໍຄວນເຮັດໄດ້ຂະໜາດ ຄູບາເຮົາເຮັດປີລະເທື່ອກໍຍັງດີນະ ພະຍາດນະ. ເພາະເຮົາເປັນພະນະ ຊວນໃຫ້ເພິ່ນເຮັດນຳໄດ໋ ແຕ່ຄັນເຮົາເປັນໂຍມຊວນນະແລ້ວຊະ ມຶງຢ່າມາຄືຫຼາຍ ເພິ່ນວ່າ. ເປັນແມ່ຊີນີ້ກໍຍັງບໍ່ໄດ້ເລີຍ ຄືເປັດນ້ອຍ ເຂົາບໍ່ໄດ້ອອນຊອນນຳເພິ່ນ. ມຶງຢ່າມາເວົ້າເລື່ອງບຸນຢູ່ນີ້ເດ້ ເລື່ອງບາບຢູ່ນີ້ ຮີບໜີ ເຂົາເອົາເງິນຫັ້ນມາ ແນ່ ເບິດເລີຍ. ແຕ່ວ່າເຮົາເປັນພະນີ້ມັນໄດ້ເດ້ຄູບາ. ເຮົາບໍ່ໂຜດພໍ່ແມ່ເຮົາ ເຮົາຊິໄປໂຜດໃຜ? ຫັ້ນແຫຼະ ໃຫ້ເຮັດເອົາ ພວມພໍ່ແມ່ເຮົາຍັງມີຊີວິດ. ຖ້າຜູ້ໃດພໍ່ກັບແມ່ຍັງ ແຮ່ງເປັນການດີເດ້. ຖ້າວັນໜຶ່ງເຮົາຊິບໍ່ເຫັນເພິ່ນ ບໍ່ມີຜູ້ໃດດອກຊິຄືແມ່ເຮົາ ບໍ່ມີຜູ້ໃດຊິຄືພໍ່ເຮົາ. ອາຈານບໍ່ເຄີຍຖຽງພໍ່ແມ່ເດ້ ອາຈານນີ້ນະ. ຖືວ່າເຮົາກໍຖືວ່າເປັນລູກຜູ້ດີຄົນໜຶ່ງຕົວະ ຈັ່ງບໍ່ໄດ້ຖຽງເພິ່ນຫັ້ນນະ. ບາງຄົນດ່າພ້ອມ ຖືວ່າເຮົາເປັນລູກຜູ້ດີຕົວະ ເຮົາບໍ່ໄດ້ຖຽງເພິ່ນ. ບໍ່ ເພິ່ນເວົ້າແລ້ວກໍແລ້ວ ຖືກບໍ່ຖືກກໍຢ່າແຫຼະ ເພິ່ນເວົ້າ. ເຮົາບໍ່ມີສິດດອກ ຊິໄປຕໍ່ລອງໄປໂຕ້ຖຽງເພິ່ນຫັ້ນນະ. ຄັນເວົ້າໄດ້ກໍເວົ້າ ເວົ້າບໍ່ໄດ້ກໍຢ່າ. ກໍຄືຊິແມ່ນບຸນອັນນີ້ແຫຼະ ເກື້ອກູນໃຫ້ພະອາຈານ ຈັ່ງມີຄວາມຈະເລີນໃນພະທຳວິໄນນີ້ໄດ້. ທີນີ້ພໍ່ກໍເສຍໄປແລ້ວ ຍັງແຕ່ແມ່ ແຕ່ແມ່ກໍຖາມໄຖ່ຢູ່ຄູ່ມື້ຫັ້ນແຫຼະ ເປັນຈັ່ງໃດ ຍາຍເປັນຈັ່ງໃດ? ພວກເຮົາກໍໃຫ້ເປັນຄົນຈັ່ງຊັ້ນເດີ ຂ້ານ້ອຍ. ໂທຫາແມ່ ໂທຫາພໍ່ ເປັນຈັ່ງໃດພໍ່ ຢາກກິນຫຍັງບໍ່? ຊື້ໃຫ້ກິນຕົວະ. ຄົນອື່ນເຮົາກໍຍັງຊື້ໃຫ້ກິນໄດ້ນະ ພໍ່ແມ່ເຮົາເດ້ ເຂົາລ້ຽງເຮົາມາ ພາເຮົາໃຫຍ່ ເຮົາເປັນໜີ້ເພິ່ນເດ້ ເປັນໜີ້ນ້ຳນົມເຂົ້າປັ້ນ ເປັນໜີ້ເລືອດໃນອົກ ໜີ້ຊັບສິນມໍລະດົກ ພັງແພສະໄບຜ້າ ກາສາຜ້າຜ່ອນ ໜີ້ນ້ຳນົມເຂົ້າປ້ອນ ເປັນໜີ້ຄາແອວ ຄາແອວກໍເປັນໜີ້ເດ້ ບໍ່ແມ່ນງ່າຍໃຫຍ່ ງ່າຍເນາະ ຫາລ້ຽງ ຊົ່ວຊິໃຫຍ່ຫັ້ນນະ. ພະພຸດທະເຈົ້າເພິ່ນກະໄດ້ເປັນໂພທິສັດ ກະລ້ຽງບິດາມານດາໄດ້ ແຕ່ສ່ວນມາກຊິລ້ຽງແມ່ມາກກວ່າ ເຫັນເພິ່ນລ້ຽງ. ມີຄາວຄັ້ງໜຶ່ງ ພະພິກສຸ ລາວຢູ່ໃນເມືອງສາວັດຖີນີ້ແຫຼະ ຄືວ່າພະພັດທິຍະນີ້ແຫຼະ ຖ້າຈຳບໍ່ຜິດນະ ລາວເປັນລູກເສດຖີ ເປັນລູກຊາຍດຽວໂທນໆ ຈັ່ງໃດໄດ້ຟັງທຳພັດຢາກບວດ ຢູ່ບໍ່ໄດ້ກິນບໍ່ເປັນ ຢາກບວດ ຢາກບວດ ແອວພໍ່ແມ່ ແມ່ກໍບໍ່ຍອມ ພໍ່ກໍບໍ່ຍອມ ລາວບໍ່ກິນເຂົ້າກິນນ້ຳ ລາວຈ່ອຍ ລາວເຫຼືອງ ກໍເລີຍໄປບອກໝູ່ຂອງລາວຫັ້ນແຫຼະມາກ່ອມ ລາວກໍບໍ່ ລາວຢາກບວດ ລາວວ່າຢູ່ບໍ່ໄດ້ກິນບໍ່ເປັນແລ້ວ ຄືຊິບໍ່ມີຊີວິດຢູ່ດອກ ຄັນບໍ່ໄດ້ບວດ. ພໍ່ກັບແມ່ກໍປຶກສາກັນ ໃຫ້ລາວບວດຊະ ເປັນຫຍັງເລີຍ ວ່າຊັ້ນ ດີກວ່າລາວຕາຍເດ້. ຄັນລາວບໍ່ໄດ້ບວດ ຢ້ານບໍ່ລອດດອກ ເຫຼືອງເຂົ້າແລ້ວ ເຂົ້າກໍບໍ່ກິນ ນ້ຳກໍຊິບໍ່ກິນ. ກໍເລີຍປຶກສາກັນ ລູກ ຄັນລູກບວດແຫຼະ ເອົາຈັ່ງຊີ້ ໃຫ້ລູກມາບິນທະບາດເຮືອນເຮົາທຸກມື້ໄດ້ບໍ່? ໄດ້ ລາວວ່າ ໄດ້ ໄດ້ ໄດ້. ດີໃຈວ່າຊັ້ນ ພໍ່ແມ່ອະນຸຍາດໃຫ້ບວດ ລາວກໍບວດ. ບວດແລ້ວມາບິນທະບາດຢູ່ເຮືອນນະທຸກມື້ ທຸກມື້. ຄືວ່າບວດໄດ້ 5-8 ພັນສາບໍ ຄືປະມານນັ້ນ ຖ້າຈຳບໍ່ຜິດ ຢູ່ໃນວັດອັນເຊຕະວັນ ຢູ່ເມືອງສາວັດຖີ ມາບິນທະບາດທຸກວັນ ທຸກວັນ. ຫຼັງຈາກຫັ້ນ ຄິດຢາກໄປປະຕິບັດ ແຕ່ບາດຢາກອອກໄປປ່າຫັ້ນນະ ໄປວິເວກ ກໍເລີຍລາອົງສົມເດັດພະສຳມາສຳພຸດທະເຈົ້າໄປ ພັດລືມບອກພໍ່ກັບແມ່ ໄປພຸ້ນແຫຼະ ບ້ານທາງຊາຍແດນ ປາຍແດນ ແລ້ວກໍໄປປັກຫຼັກຢູ່ໃນໝູ່ບ້ານແຫ່ງໜຶ່ງ ແຕ່ກໍເປັນວັດປ່າດອກ ແຕ່ສະໄໝກ່ອນວັດມັນຊິຢູ່ປ່າແບບຊີ້ແຫຼະ ກໍບໍ່ໄກຈາກບ້ານນັກ ບໍ່ໃກ້ເກີນ ບໍ່ໄກເກີນ ຜູ້ຄົນບໍ່ຈວນຈານ ຢູ່ສະຫງົບ. ລາວກໍປະຕິບັດຢູ່ຫັ້ນ ລວມແລ້ວກໍເກືອບ 20 ປີ ຄືວ່ານັ້ນ ຕັ້ງແຕ່ອອກໄປ ຖ້າຈຳບໍ່ຜິດນະ 18 ພັນສາບໍ ປະມານນັ້ນ ກໍປະພຶດປະຕິບັດຢູ່ຫັ້ນ ບໍ່ເຄີຍເບື່ອໜ່າຍໃນການປະພຶດປະຕິບັດ ແຕ່ລາວກໍຍັງບໍ່ໄດ້ເຂົ້າເຖິງທຳ ຍັງເປັນປຸຖຸຊົນຢູ່ ບໍ່ໄດ້ບັນລຸທຳ. ມີວັນໜຶ່ງມີພະ ເພິ່ນອອກຈາກວັດເຊຕະວັນ ກໍຊິຈອນໄປນີ້ແຫຼະ ໄປເລື້ອຍໆ ໄປຫາປີກວິເວກ ປະພຶດປະຕິບັດ ພໍດີເຂົ້າໄປຂໍພັກນຳລາວ ໃນນາມພະແຂກເນາະ. ພະອົງນັ້ນກໍເລີຍຖາມໄຖ່ ທ່ານມາແຕ່ໃສ? ມາຈາກແຄວ້ນໃດ ແຂວງໃດ ເມືອງໃດ? ໂອ້ ຂ້ານ້ອຍມາແຕ່ເມືອງສາວັດຖີ ລາວວ່າ ຢູ່ວັດເຊຕະວັນ. ພະສາສະດາເຮົາເປັນຈັ່ງໃດ? ເພິ່ນຊົງກະເສມສຳລານຢູ່ບໍ່? ເພິ່ນກໍຄ່ອຍຢູ່ ຢູ່ດີມີແຮງ ຄັນແມ່ນວ່າບ້ານເຮົາກໍໄດ້. ເຈົ້າຢູ່ເມືອງສາວັດຖີ ເຈົ້າເຄີຍໄປບິນທະບາດຢູ່ແຖວໆນັ້ນຢູ່ບໍ່? ລາວວ່າ. ເພິ່ນກໍບອກເຂດທີ່ເພິ່ນຢູ່ຫັ້ນແຫຼະ ຂອງເຮືອນເພິ່ນເນາະ. ໃນແຖວນັ້ນມັນຊິມີອັນຄອນໂດຂອງເສດຖີຕະກຸນໜຶ່ງຢູ່ໃນຫັ້ນ ເພິ່ນໃສ່ບາດດີໆ ບໍ່ໄດ້ໄປບິນແຖວນັ້ນບໍ? ໂອ້ຍ ລາວວ່າ ຢ່າເວົ້າເຖິງເຖາະ ຄັນເວົ້າມາແລ້ວຂ້ານ້ອຍເສົ້າ ລາວວ່າ. ວ່າກັນວ່າເສດຖີຜູ້ນັ້ນມີລູກຊາຍດຽວເດ້ ລາວວ່າ. ລູກຊາຍກໍອອກໄປບວດ 10 ປາຍປີແລ້ວ ຫາຍໄປເລີຍ ບໍ່ເຫັນກັບມາຫັ້ນນະ. ພໍ່ແມ່ກໍ ເຖົ້າແກ່ແຫຼະ ບໍລິຫານທຸລະກິດບໍ່ໄດ້ ລູກຈ້າງລູກນ້ອງໂກງເອົາເບິດເງິນຄຳຫັ້ນ. ດຽວນີ້ນະເປັນຂໍທານລາວວ່າ ຢູ່ຕາມຕອກຊອກຊອຍນະ ຜົມເປັນກະສັກກະເຊີງ ເຫັນແລ້ວ ໂອ້ ຂ້ານ້ອຍເສົ້າ. ພໍເວົ້າແຄ່ນີ້ແລ້ວ ລາວໄຫ້ເລີຍ ພະອົງນະ 18 ພັນສາ ໄຫ້. ເອົ້າ ເຈົ້າເປັນຫຍັງຄືໄຫ້? ເຈົ້າຮູ້ບໍ່ ອັນທີ່ເຈົ້າເວົ້ານະເປັນພໍ່ກັບແມ່ຂ້ອຍ ລາວວ່າ. ເວົ້າແລ້ວກໍໄຫ້ ໂອ້ຍ ທຸກທັນທີເລີຍ ທຸກຂຶ້ນມາເລີຍ. ໂອ້ຍເນາະ ພໍ່ແມ່ເຮົາທຸກຍ້ອນການບວດຂອງເຮົາແທ້ໆເລີຍ ເຮົາບໍ່ໜ້າຊິຫົວດື້ເລີຍຫັ້ນນະ ເພິ່ນບໍ່ໃຫ້ບວດ ແຕ່ເຮົາກໍຢາກບວດຫັ້ນນະ. ເຮົາບໍ່ໄດ້ ເຮົາຊິເມືອສິກ. ກໍເລີຍຂໍພະອົງນະ ອັນທ່ານຢູ່ນີ້ເລີຍເດີ ຂ້ອຍຊິມອບໄອ້ສຳນັກໃຫ້ເລີຍ ໃຫ້ທ່ານບໍລິຫານ ທ່ານພາກັນຢູ່ແຄ່ນີ້ແຫຼະ ຂ້ານ້ອຍຊິກັບເມືອສິກແລ້ວ ຊິມາລ້ຽງພໍ່ລ້ຽງແມ່. ພະອົງນັ້ນກໍເລີຍວ່າ ໂອ້ຍ ຂ້ານ້ອຍຮອດມື້ອື່ນກ່ອນເປັນຫຍັງ ພໍໄດ້ໄປບິນທະບາດ ຂ້ານ້ອຍພໍຊິຮູ້ທາງໄປຫັ້ນນະ. ລາວກໍອົດຢູ່ ນອນບໍ່ຫຼັບເບິດຄືນ ຄິດເຫັນແຕ່ແມ່ກັບພໍ່. ມັນເພິ່ນບໍ່ມີໂທລະສັບຄືຊຸມື້ນີ້ຕິລະບາດ. ພໍແຈ້ງມາກໍໄປບອກສາຍບິນທະບາດພະອົງນັ້ນ ແລ້ວກໍກັບລາ ຍ່າງທັງວັນທັງຄືນ. ພໍດີຮອດໃກ້ຊິເຂົ້າສູ່ກຸງສາວັດຖີແລ້ວເນາະ ມັນກໍມີແຍກ. ເອ ລາວວ່າເຮົາຊິໄປລາສິກກ່ອນບໍ່ ຈັ່ງຊິໄປຫາແມ່. ເອະ ຈັ່ງໃດກໍຊິໄປຫາແມ່ກ່ອນ ລາວວ່າ. ແລ້ວກໍຄິດກັບໄປກັບມາເດ້ ຄັນໄປກໍຊິໄດ້ກັບມາລາສິກອີກ. ເອະ ຊິໄປສິກເລີຍ ຈັ່ງໄປຈັ່ງສະບາຍ ໃຫ້ບໍ່ຕ້ອງຍ້ອນກັບມາອີກ. ເລີຍຕັດສິນໃຈເຂົ້າໄປຫາພະສຳມາສຳພຸດທະເຈົ້າ. ພະເຈົ້າເພິ່ນຮູ້ເບິດແລ້ວເຫດການ ແຕ່ເພິ່ນກໍຖາມເນາະ ເປັນຈັ່ງໃດພິກສຸ ຕອນໄປຫັ້ນຄືວ່າໃບໜ້າເບີກບານຫັ້ນນະ ຕອນກັບຄືເສົ້າໝອງຫັ້ນ ເປັນຈັ່ງໃດ? ເພິ່ນຖາມ. ລາວກໍໄຫ້ເລີຍ ພະເຈົ້າຖາມວ່າ ເປັນເພາະການບວດຂອງຂ້ານ້ອຍແທ້ໆ ວ່າຊັ້ນ ແມ່ຂອງຂ້ານ້ອຍ ຈາກທີ່ເປັນເສດຖີຮັ່ງມີ ຈົນເປັນຢາຈົກຂໍທານ ເປັນເພາະການບວດຂອງຂ້ານ້ອຍແທ້ໆ. ຂ້ານ້ອຍຊິມາລາສິກຂານຳພະສາສະດາ ຂ້ານ້ອຍຊິກັບໄປລ້ຽງພໍ່ລ້ຽງແມ່ຂ້ານ້ອຍ. ພໍເວົ້າຮອດນີ້ ພະເຈົ້າເທດເລີຍ ລູກນີ້ນະ ຢາກປາດຖະໜາຢາກລ້ຽງພໍ່ລ້ຽງແມ່ຫັ້ນນະ ຊິເອົາພໍ່ກັບແມ່ນະມາຂີ່ບ່າຂວາ ພໍ່ຂີ່ບ່າຂວາ ແມ່ຂີ່ບ່າຊ້າຍ ກິນຢູ່ນີ້ຖ່າຍຢູ່ນີ້ ຈົນເພິ່ນຕາຍຈາກເຮົາ ຫຼືເຮົາຕາຍຈາກເພິ່ນ ຫຼືວ່າລູກຫັ້ນມີຊັບສົມບັດເປັນເສດຖີ ຊິມອບໃຫ້ພໍ່ແມ່ຫັ້ນນະ ທັງເບິດຫັ້ນນະ ຢູ່ໃນກອງເງິນກອງທອງ ກະຍັງບໍ່ຖືວ່າລ້ຽງເພິ່ນໄດ້ຫັ້ນນະ ຍັງຕອບແທນບຸນຄຸນຂອງເພິ່ນບໍ່ໄດ້. ເຫັນລະ ເວັ້ນເສຍຈາກວ່າລູກນີ້ໄດ້ບວດ ຫຼືວ່າລູກໄດ້ຮູ້ທຳຫັ້ນແຫຼະ ແລະນຳເອົາຫຼັກທຳຄຳສອນໄປສອນເພິ່ນ ເພິ່ນບໍ່ມີສັດທາ ເຮັດໃຫ້ເພິ່ນມີສັດທາ. ສັດທາຄືຄວາມເຊື່ອ ຄວາມເຫຼື້ອມໃສໃນພະພຸດ ໃນພະທຳ ໃນພະສົງ ເຊື່ອກຳ ເຊື່ອການກະທຳທຸກຢ່າງຂອງເຮົາໂດຍຈິດອັນເຈດຕະນາ ແລະກະເຊື່ອເຖິງຂັ້ນຕະຖາຄະຕະໂພທິສັດທາ ເຊື່ອປັນຍາຕັດສະຮູ້ຂອງພະສາສະດາມີຈິງ ຕັດສະຮູ້ທຳໄດ້ຈິງ ຫັ້ນນະ ພົ້ນທຸກໄດ້ຈິງ ປະຕິບັດນະ. ນີ້ເຊື່ອຈັ່ງຊີ້ ໃນເມື່ອເຊື່ອຈັ່ງຊີ້ ຈິດໃຈມັນກະຊິນ້ອມໄປຫາສິນ ສິນກະຊິມີເອງ ຄັນມີສັດທາປານນີ້ນະ. ຫຼັງຈາກມີສັດທາແລ້ວ ກະເຮັດໃຫ້ເພິ່ນມີສິນ ຮັກສາກາຍວາຈາໃຈຂອງເຮົາໃຫ້ລຽບຮ້ອຍ. ຫຼັງຈາກມີສິນແລ້ວ ກະຊິມີຈາຄະ. ຈາຄະຄືຄວາມເສຍສະຫຼະຫັ້ນນະ ນັບແຕ່ການບໍລິຈາກ ການໃຫ້ທານ ຄວາມເສຍສະຫຼະຕ່າງໆ ປົດປ່ອຍພັນທະນາການຂອງກິເລດຕັນຫາ. ຫຼັງຈາກມີສັດທາ ມີອັນຈາຄະແລ້ວ ກະຕໍ່ໃສ່ປັນຍາ ມີປັນຍາຮອບຮູ້ໃນກອງສັງຂານ ໃນຮູບນາມຂັນຫ້ານີ້ແຫຼະ ທາດສີ່ຂັນຫ້າ ມັນເປັນອະນິດຈັງ ທຸກຂັງ ອະນັດຕາ ບໍ່ທ່ຽງ ເກີດຂຶ້ນແລ້ວກະແປປວນໄປ ເປັນ ປັນໄປຕາມເຫດ ແລະ ປັດໄຈ. ນີ້ ຖ້າພໍ່ແມ່ມີທຳສີ່ປະການນີ້ ສ່ຳກັນກັບເຮົານີ້ໄດ້ເອົາພໍ່ແມ່ຫັ້ນໄປປະດິດຖານໄວ້ບົນສວງສະຫວັນ ພະພຸດທະເຈົ້າ. ແລະ ບາດນີ້ເພິ່ນກໍວ່າ ພິກສຸ ເຮົາອະນຸຍາດໃຫ້ເຈົ້າໄປບິນທະບາດມາແລ້ວ ເຮົາບໍ່ທັນໄດ້ສັນຫັ້ນນະ ເຮົາອະນຸຍາດໃຫ້ເອົາໃຫ້ພໍ່ກັບແມ່ນັ້ນໄດ້ ໃຫ້ພໍ່ກັບແມ່ນັ້ນກິນກ່ອນໄດ້ເລີຍ ບໍ່ເປັນບາບ. ອັນນີ້ເປັນພຸດທະປະເພນີຂອງພະສາສະດາຂອງເຮົາຕະຖາຄົດ ເພິ່ນວ່າ. ເພິ່ນກໍເລີຍເທດໃຫ້ຟັງ ຕັ້ງແຕ່ເຮົາເປັນໂພທິສັດ ເຮົາຍັງບໍ່ຕັດສະຮູ້ ເຮົາຍັງເປັນໂພທິສັດຢູ່ ເຮົາກະລ້ຽງພໍ່ລ້ຽງແມ່ມາຕະຫຼອດ. ເພິ່ນກໍຍ້ອນຍຸກໄປສະໄໝໜຶ່ງ ເພິ່ນເປັນນົກແຂກເຕົ້າ ນົກແຂກເຕົ້າ ເປັນນົກຈ່າຝູງອີກໃນບັນດາໝູ່ ລ້ຽງແມ່ ແມ່ຕາບອດ ໄປຄາບເຂົ້າ ເອົາເຂົ້າໃນນາຂອງໂກສິຍະພາມ ໄປກັບໝູ່ເປັນໝູ່ເປັນໝູ່ ແລ້ວໄປຄາບ ໄປກິນຫັ້ນແຫຼະ ກິນແລ້ວ ແລ້ວບໍ່ແລ້ວ ສຸດແລ້ວເດັດເອົາຄາບໄປ. ໂອ້ ຄົນເຝົ້າໄຮ່ນາຂອງໂກສິຍະພາມເຫັນ ໂອ້ ນົກໂຕນີ້ມັນອັບປີໄດ໋ນີ້ ວ່າຊັ້ນ. ມັນບໍ່ກິນຊື່ໆເວີຍ ມັນເອົາໄປພ້ອມ ເຮັດແຮ້ວເຮັດຫຍັງດັກເອົາເລີຍບາດນີ້ ດັກໄດ້ແລ້ວບາດນີ້ ກໍເລີຍຖາມວ່າ ຄັນວ່ານົກກັບຄົນມັນສື່ສານກັນຮູ້ເລື່ອງແຕ່ກ່ອນເນາະ ວ່າເຮົາມັນເປັນອີ່ຫຍັງກັນ ເປັນກຳເປັນເວນອີ່ຫຍັງກັນ ເຈົ້າຄືມາບຽດບຽນຂ້ອຍແທ້ ວ່າຊັ້ນ. ເຈົ້າມາກິນເຂົ້າຂ້ອຍ ຂ້ອຍກໍບໍ່ໄດ້ວ່າຫຍັງ ແຕ່ລະມື້ກັບໝູ່ຄະນະ ກິນແລ້ວພັດເອົາໄປພ້ອມ ເຈົ້າມີຍຸງມີສາງມີເລົ້າໄວ້ບໍ່ ວ່າຊັ້ນເດ້. ນົກໂຕນັ້ນກໍເລີຍຕອບວ່າ ຂ້ອຍກໍບໍ່ມີກຳມີເວນຫຍັງດອກກັບເຈົ້າ ບໍ່ໄດ້ບຽດບຽນອີ່ຫຍັງດອກ ວ່າຊັ້ນເນາະ ແຕ່ວ່າຂ້ອຍຫັ້ນກິນແລ້ວ ແລ້ວເປັນຫຍັງຂ້ອຍຈຶ່ງຄາບເອົາໄປນຳ ເຂົ້າຫັ້ນນະ. ລາວກໍເລີຍວ່າ ຂ້ອຍເອົາໄປຝັງດິນໄວ້ ລາວວ່າ ເອົາໄປໃຫ້ເຂົາຢືມ ເອົາໄປໃຊ້ໜີ້ເກົ່າ. ອ້າວ ເອົາໄປຝັງດິນໄວ້ເຮັດຫຍັງຫັ້ນນະ? ເອົາໄປໃຫ້ເຂົາຢືມ ເອົາໄປໃຊ້ໜີ້ເກົ່າ. ຫ້ວຍ ຄືເວົ້າແນວນີ້ບາດນີ້ ບໍ່ເຄີຍໄດ້ຍິນຫັ້ນນະ. ເອົາໄປໃຊ້ໜີ້ເກົ່າຄືແນວໃດ ລາວຖາມ. ໜີ້ເກົ່າຕົວະ ຂອງພໍ່ແມ່ເຮົາລ້ຽງເຮົາມາຫັ້ນເດ້ ຕັ້ງແຕ່ນ້ອຍຈົນໃຫຍ່ ເຮົາເລີຍເປັນໜີ້ເພິ່ນບາດນີ້ ແລ້ວໄປໃຊ້ໜີ້ ເອົາໄປລ້ຽງແມ່ລ້ຽງພໍ່ ລາວວ່ານະ. ບາດນີ້ເອົາໄປໃຫ້ເຂົາຢືມເດ້ ກໍຄືພວກທີ່ນົກທີ່ມັນອາພາດ ມັນເຈັບ ມັນປວດຫັ້ນນະ ຫຼືວ່ານົກໂຕນ້ອຍໆ ມັນໄປບໍ່ໄດ້ ຫາຢູ່ຫາກິນ ເອົາໄປໃຫ້ເຂົາກິນ ເອົາໄປລ້ຽງເຂົາ ຫັ້ນເດ້ ກໍຖືວ່າໃຫ້ເຂົາຢືມນະ ບັດເທື່ອເຮົາໄປບໍ່ໄດ້ ເຂົາກໍຊິເອົາມາຊ່ອຍເຮົາຈັ່ງຊີ້ນະ. ແລ້ວກໍຕອບໄປ ນົກທີ່ເຈັບປ່ວຍອາພາດຕ່າງໆ ເຂົ້າມາບໍ່ໄດ້ຫັ້ນນະ ເຮົາກໍເລີຍເອົາໄປໃຫ້ເຂົາ ໃຫ້ເຂົາຢູ່ ໃຫ້ເຂົາກິນ ກໍສ່ຳວ່າໃຫ້ເຂົາຢືມ ເພິ່ນວ່າ. ບາດນີ້ເອົາໄປຝັງດິນໄວ້ເດ້ຊະ ກໍຄືເອົາໄປລ້ຽງລູກຫັ້ນແຫຼະ ລາວກໍມີລູກຕໍ່ອີກເນາະ ກໍຝັງໄວ້ ໄປໃຫ້ຄົນອື່ນກໍຄືຝັງຄືກັນຫັ້ນແຫຼະ ຄືເປັນຊັບ. ພວກນັ້ນກໍເລີຍຟັງນົກເທດໃຫ້ຟັງ ກໍເລີຍຊາບຊຶ້ງ ຊາບຊຶ້ງໃນພາສິດຂອງນົກເທດໃຫ້ຟັງ ແລ້ວກໍເລີຍອະນຸຍາດໃຫ້ນົກຫັ້ນມາເອົາໄດ້ເລີຍ ບາດນີ້ຫັ້ນນະ ເອົາເຂົ້າເອົາຫຍັງຫັ້ນນະ ເພິ່ນຊິບໍ່ເອົາໂທດເອົາຫຍັງຫັ້ນນະ. ໃນບາດນີ້ ອັນນັ້ນຄືຕອນເປັນນົກ ເພິ່ນລ້ຽງແມ່ ຕໍ່ມາອີກມາເປັນລີງອີກບາດນີ້ ກໍລ້ຽງແມ່ອີກ ເພິ່ນວ່າ. ສ່ວນຫຼາຍລະມີແຕ່ກ່ຽວກັບແມ່ເດີ ສັງເກດເບິ່ງສັດນີ້ກໍມີແຕ່ຜູ້ຍິງ ໄກ່ນີ້ກໍໂຕແມ່ລ້ຽງລູກໂຕຜູ້ ມັນຊິລ້ຽງນຳເພິ່ນຊະຕິ. ມັນທຳເພິ່ນແລ້ວ ເພິ່ນໄປໄຂ່ໄປຟັກ ມັນກໍໄປແຕດໆກັບໂຕໃໝ່ພຸ້ນແຫຼະ ບາດນີ້ ມັນຊິສົນນຳເພິ່ນຊະຕິ. ນັ້ນນະ ເຫັນນົກຍູງນີ້ກໍມີແຕ່ໂຕແມ່ລ້ຽງ ໂຕຜູ້ເຕະຖິ້ມຊ້ຳ. ຄວາຍງົວ ໂຕແມ່ລ້ຽງ ເຫັນບໍ່? ນີ້ແຫຼະຈັ່ງວ່າມັນຜູກພັນກັບແມ່ຫຼາຍກວ່າກັບພໍ່ ກັບລີງຫັ້ນ ລີງພັດທິຍະ ກະລ້ຽງແມ່. ວ່າກັນວ່າຊາດນະເພິ່ນເປັນພີ່ເປັນນ້ອງກັນກັບພະອານົນ ກະຍາດແມ່ກັນໄປລ້ຽງ ອັນນັ້ນກະໄດ້. ເພາະຢູ່ໃນກຸ່ມລີທັງຫຼາຍຫັ້ນ ເອົາອາຫານມາໃຫ້ແມ່ ເຂົາກະລັກກິນ ເພາະແມ່ຕາບອດ ກະພາແມ່ໜີ ອັນນັ້ນ. ແລ້ວກະມາເປັນສັດໃຫຍ່ຂຶ້ນ ມາເປັນຊ້າງ ທະນະປະນະກະ ລ້ຽງແມ່ອີກ ອັນນັ້ນກະແມ່ຕາບອດອີກ. ເຫັນບໍ່? ພະພຸດທະເຈົ້າເພິ່ນ ຫຼາຍໆ ຫຼາຍໆພົບ ຫຼາຍໆຊາດ. ໃຫ້ພະພິກສຸອົງນະ ໄດ້ຟັງທຳ ແລ້ວກະຈິດໃຈຄ້ອຍຕາມ ໄດ້ບັນລຸເປັນພະໂສດາບັນ ຕໍ່ໜ້າພະພັກຂອງພະສາສະດາ. ລາວກະເລີຍບໍ່ໄດ້ສິກ ກະເລີຍກາບລາພະພຸດທະເຈົ້າ ເພາະວ່າຊິໄປດູແລແມ່. ພະເຈົ້າກະເລີຍວ່າ ໄປເຖາະ ໄປທຳໜ້າທີ່ຂອງລູກທີ່ດີ. ມັນກະໄປຕາມຫາແມ່ເພິ່ນ ເບິ່ງຕາມຕອກຊອກຊອຍ ໄປຖາມໃນເຮືອນໂຕນັ້ນແຫຼະ ເສດຖີຜູ້ນັ້ນແຫຼະ ຜູ້ເຂົາເອົາເຮືອນເພິ່ນຫັ້ນແຫຼະ. ຕະກີ້ຫັ້ນມັນເປັນເຮືອນຂ້ອຍ ລາວວ່າ. ພໍ່ກັບແມ່ຂ້ອຍ ເພິ່ນໄປຢູ່ໃສ? ຈັກແຫຼະຍ່າເອີຍ ແຕ່ເກົ່າກະເຫັນຢູ່ນຳຊອຍນຳໝູ່ນີ້ແຫຼະ ວ່າຊັ້ນນະ. ໄປຫາເບິ່ງທາງພຸ້ນແຫຼະ. ແລ້ວກະກັບມາ ມາແລ້ວມາເຫັນອັນແມ່ກັບພໍ່ຢືນຄຸ້ຍຖັງຂະຫຍະຢູ່ ຜົມເປັນກະເຊີກກະເຊີງ ມັນກະບໍ່ຢາກຈື່ເນາະ ຈາກຄົນໜ້າຕາດີຫັ້ນນະ. ມາເຫັນແລ້ວຈັກແມ່ນອີ່ຫຍັງ ວ່າແມ່ນຜີ. ລາວກະຫຼຽວເບິ່ງເນາະ ບາດນີ້ຜູ້ແມ່ຫຼຽວເຫັນເຮີ້ຍ ຫ້ວຍ ເຖົ້າ ບໍ່ແມ່ນພະລູກຊາຍເຮົາບໍ ວ່າຊັ້ນເດ. ພະຜູ້ອື່ນເຂົາ ພໍ່ ອັນທຳອິດນະພໍ່ເນາະ ມາຫາພໍ່ ເພິ່ນກະເລີຍໄປບິນທາງນັ້ນເດີ ວ່າຊັ້ນ ຂ້ານ້ອຍບໍ່ມີຫຍັງໃສ່ບາດແລ້ວ ວ່າຊັ້ນເດ. ສຽງກະບໍ່ຢາກຈື່ແລ້ວແຫຼະ ເພາະວ່າມັນກະຫຼາຍປີເສຍເຫຼືອເກີນເນາະ. ອາຈານກະເກືອບເປັນແນວນັ້ນໄດ໋. ຫຼັງຈາກອາຈານມາໂຜດແມ່ແລ້ວເນາະ ອາຈານກະມາສ້າງວັດ ບໍ່ໄດ້ສ້າງດອກ ມາປັບປຸງຊື້ດິນເຮັດວັດ ວັດໃນບ້ານຫັ້ນແຫຼະ. ແຕ່ກີ້ມັນຊິນ້ອຍໆໜຶ່ງ ມາຊື້ດິນອອກໄປ ປະມານເຮັກຕາປາຍ ກະສູ້ກັບຊາວບ້ານບໍ່ແມ່ນງ່າຍ ເຂົາເຈົ້າກະຄັດຄ້ານຫັ້ນນະ ມານຫັ້ນນະ. ແລ້ວກະເຮົາຢາກເຮັດງານປະລິວາດ ຕັ້ງແຕ່ພັນສາແລກເດ້ ອອກມາພັນສາສອງ ອາຈານກະຈັດປະລິວາດໂລດເດ້. ເບິ່ງດູ ສູດເອງ ທຳເອງ ທຸກສິ່ງທຸກຢ່າງເບິດເລີຍ ຄຸມເອງ. ສັດທາຫຼັ່ງໄຫຼມາແຕ່ພຸ້ນ ບໍ່ແມ່ນແຕ່ດຽວນີ້ ພະອາຈານເຮັດນະ. ເພາະຫຍັງ? ຈິດຂອງເຮົາມັນເປັນກຸສົນລ້ວນໆເລີຍ. ເຫັນບໍ່? ມັນເປັນກຸສົນເລີຍ ມັນມີແຕ່ຊິໃຫ້ເລີຍ ຄວາມສຸກມັນຈາກການຈະເລີນພາວະນາ ມັນເປັນຈັ່ງຊັ້ນ. ໄດ້ຫຍັງມາກະເພື່ອຊິໃຫ້ ມັນໃຫ້ແຕ່ບໍ່ທັນໄດ້ແລ້ວ ກະເລີຍຊື້ດິນອອກ ຈົນເຖິງຂັ້ນວ່າຊິເອົານາແລກເອົາພຸ້ນແຫຼະ ທີ່ດິນຂອງພີ່ອ້າຍຂອງເອື້ອຍ ລູກລຸງ ເຂົາກະເລີຍອີ່ຕົນເຂົາເອົາໃຫ້ ຊື້ເອົາ 30,000 ບາດ 26 25 ປີຫຼັງ ຄິດເບິ່ງ ມັນແພງເດ້ 30,000 ບາດນະ ດິນມັນກະປະມານເຮັກຕາໜຶ່ງນີ້ແຫຼະ. ບາດນີ້ກະຈັດງານ ຈັດງານປະພຶດປະຕິບັດ ຈັດຂຶ້ນໃນວັດຫັ້ນແຫຼະ ແຕ່ພັນສາທີສອງເລີຍ ເຮັດຕໍ່ເນື່ອງມາ ຈົນມາຮອດປັດຈຸບັນ ຈົນໄດ້ຕັ້ງວັດເອງ. ມັນເກີດສັດທາຫຼັ່ງໄຫຼອອກມາແຮງ ມີແຕ່ຊິໃຫ້ ໃຫ້ເທົ່າໃດກະຍັງບໍ່ພໍ ຢາກເຮັດ ຢາກເຫັນຄົນອື່ນ ຢາກເຫັນຄົນອື່ນດີ ຢາກເຫັນບ້ານເມືອງດີ ຢາກເຫັນພະສົງອົງຄະເຈົ້າດີໆ ມັນກະເລີຍເສຍສະຫຼະທຸ່ມເທສ້າງຂຶ້ນມາ. ພໍມາໄລຍະໜຶ່ງມັນກະເລີ່ມມີບັນຫາ. ອັນທີ່ຈິງຄົນເຂົາຢາກໃຫ້ເຮົາດີ ແຕ່ຖ້າເດັ່ນຂຶ້ນທຸກທີເຂົາກະໝັ່ນໄສ້. ຈົ່ງທຳດີແຕ່ຢ່າເດັ່ນຈະເປັນໄພ ເພາະບໍ່ມີຜູ້ໃດເຂົາຢາກເຫັນເຮົາເດັ່ນເກີນ. ຕໍ່ມາກະເປັນໄພບາດ ພະກະຮ້ອນຫົວເບິດ ໂຍມກະພໍໂຍມ ພະກະ ພະລຸ້ນຕໍ່ກ່ອນໆເນາະ ເຂົາເຈົ້າກະຢູ່ແບບປະເພນີ ເຮົາພັດຮ້ອນວິຊາ. ອັນນີ້ໂຍມ ພັດໂຍມສິກອອກໄປຈາກວັດບາດນີ້ ມາຫາເກົ່າເພິ່ນຕ່າງໆ ສາລະພັດເລີຍ. ມັນຂັດກິເລດເຂົາ ເພາະເຮົາພັດບວດມາພັນສາໜຶ່ງສອງພັນສາ ພັດເທດ ຈັກເອົາອີ່ຫຍັງມາເທດບາດນີ້ ມັນເລີຍຕົບໜ້າເຂົາເຈົ້າ ເຂົາເຈົ້າຮັບບໍ່ໄດ້ ເຂົາເຈົ້າກະຊິແບນເຮົາແຫຼະບາດນີ້. ຫຼາຍໆຢ່າງ ພໍ່ແມ່ພັດເປັນຫ່ວງລູກ ບໍ່ໃຫ້ເວົ້າ ບໍ່ໃຫ້ຫຍັງ ບໍ່ໃຫ້ຢູ່ໃນບ້ານນີ້ນະ ໜີໄປຢູ່ໃສກໍຢູ່ໂລດ ບໍ່ຕ້ອງມາຢູ່ໃນບ້ານນີ້. ຄົນເຂົາເວົ້າໃຫ້ລູກບໍ່ໄດ້ເດ້ ພໍ່ແມ່ຫັ້ນນະ ເພິ່ນແພງຫ່ວງລູກເນາະ. ໄດ້ຍິນເຂົາເວົ້າຫຍັງກໍຢ້ານແຕ່ເວົ້າໃຫ້ລູກເຈົ້າຂອງ. ອາຈານຂຶ້ນເມືອເຮືອນມື້ໜຶ່ງໂຕໃດເທື່ອ ແມ່ນະສັ່ງໃຫ້ຂຶ້ນເມືອ ເມືອແລ້ວມາເວົ້າໃຫ້ຫັ້ນແຫຼະ ໃຫ້ໜີ ບໍ່ໃຫ້ຢູ່ ບໍ່ໃຫ້ສ້າງຫຍັງຢູ່ບ້ານຫັ້ນນະ. ເຂົາບໍ່ໄດ້ເຫັນຄຸນຄ່າດອກ. ເອົາແລ້ວ ເຮົາບັດສ້າງຂຶ້ນມາ ເຮົາກໍຢາກເຮັດຕໍ່ໄປ. ກໍເລີຍວ່າ ຢ່າແຫຼະ ໄປ ກໍດີຄືກັນ ກໍຄິດກັບບາດ ສ້າງກໍເປັນພາລະ ເຮົາຊິໄປເຂົ້າປ່າເຂົ້າດົງໄປເລີຍ ບາດບໍ່ໄດ້ສົນ ໄປປະພຶດປະຕິບັດໄປ ຈົນບໍ່ໄດ້ທວງຫາຍາດຫາຫຍັງ ງຽບຈຶກເລີຍ ຈັກຕາຍຈັກຍັງໃຜກໍໄດ້ບາດ. ອາຈານຫັ້ນບໍ່ໄດ້ສົນ. ມີຊຸດໜຶ່ງອ້າຍຕາຍ ເຂົາທວງຫານຳໄປເຫັນຢູ່ປ່າພຸ້ນ ທາງເມືອງໄຊບູລີພຸ້ນ ຂີ່ລົດມໍເຕີໄຊໄປ ເມືອ ໝໍນະ ມາຫຍັງກໍເລີຍມານຳນາຄູນີ້ແຫຼະ ເມືອ ໝໍນະຕາຍແລ້ວເດີ ຕາຍກໍເອົາໄປເຜົາ ກໍເລີຍວ່າ ເຮົາເມືອມັນກໍບໍ່ຄືນດອກ ພຸ້ນແຫຼະ ບັດຊິເຮັດບຸນຈັ່ງມາຫາ ເວົ້າເທົ່ານັ້ນແຫຼະ ເຂົາກໍຍ່າງເຂົ້າປ່າພຸ້ນ. ເອົ້າ ໝໍຜູ້ອ້າຍກໍຍາຄູເຮົານີ້ປ່ຽນໄປເລີຍເດີ ວ່າຊັ້ນ. ບໍ່ຄືເກົ່າ ວ່າຊັ້ນເດ ໃຈຈືດໃຈດຳຂະໜາດເລີຍ ວ່າຊັ້ນເດ ບໍ່ໄດ້ສົນນຳເຮົາເລີຍ ວ່າຊັ້ນ. ບໍ່ຈືດ ບໍ່ໄດ້ດຳດອກ ວ່າຈືດແທ້ ກໍເລີຍວ່າ ບັດເຮັດບຸນກໍມານຳອີກ ມານຳເຮົາກໍເມືອ ເພາະເຮົາໄດ້ເວົ້າໄວ້ແລ້ວ ເມືອນັ້ນຄວາມໝາຍຊິເມືອໂຜດເຂົາ ເມືອເທດສອນເຂົາ ເຂົາບໍ່ໄດ້ສົນເລີຍ. ພວກເຂົາຊື້ອັນເບຍນະເຕັມໜ້າບ້ານເລີຍ ແລ້ວກໍຈ້າງວົງດົນຕີມາ ເພາະໝໍຜູ້ຕາຍນະມັກມ່ວນ ມັກກິນເບຍ ມັກເຕັ້ນ ມັກມ່ວນຫັ້ນນະ. ປາດໂທ້ ມາຢູ່ໃນວັດບ້ານ ເຂົາເສບນະຈົນສະເທືອນເບິດກຸຕິນະ. ໂອ້ ກູຊິໜີກາງຄືນນີ້ບໍ? ເອົ້າ ຢ່າແຫຼະ ອົດເອົາ. ກໍໄດ້ຄຸຍກັບແມ່ທ່ານເພິ່ນ ແມ່ທ່ານເພິ່ນກໍຢູ່ຜູ້ດຽວ. ແຈ້ງມາແລ້ວບາດນີ້ ຂຶ້ນມາເຮືອນ ມາເຮືອນບຸນຫັ້ນແຫຼະ ເຂົາເມົາເບິດແລ້ວພວກນະ ນອນ ເຫຼືອສອງສາມເຖົ້າ ອັນມາຖວາຍກອງບຸນຫັ້ນນະ. ກະ ເອົ້າ ດັບຈັບເອົາມອບໃຫ້ຍາທ່ານເພິ່ນ ກິນເຂົ້າບໍ່ລົງເລີຍ ກໍເລີຍ ເອົາ ໄດ້ແລ້ວ ຈົບພິທີແລ້ວ ແລ້ວກໍຊິເມືອ ກໍບໍ່ເວົ້າບໍ່ໄດ້ຫຼາຍຄວາມ ກໍລົງຍ່າງລັດທົ່ງເມືອ. ມີໝໍໜຶ່ງແລ່ນນຳຫຼັງ ຫ້ວຍ ຢ່າຟ້າວເມືອຍາຄູ ເຂົາຍັງນອນຢູ່ ເຂົາຊິເມືອສົ່ງບໍ່ ເຮົາຊິຍ່າງເມືອ. ບໍ່ໄດ້ ວ່າຊັ້ນ ໝໍໜຶ່ງນະຕາຍອີກແລ້ວ ຍາຄູຢ່າຟ້າວເມືອເດ້ ມັນເມົາເຫຼົ້າມື້ຄືນ ມັນຕາຍ ຕາຍເບິດໂຄດຊຸດນັ້ນເດ້ ກໍເລີຍວ່າ ເບິ່ງດູ ຊິໃຫ້ເຮົາມົນເຮົາຢູ່ຕໍ່ ມັນຕາຍຜູ້ໜຶ່ງເດ້ ມັນແຈກເຂົ້າໝໍນຳ ມັນຕາຍເດ້. ເບິ່ງດູ ແທນທີ່ເຂົາຊິປຶກສາເຮົາ ວ່າຊິເຮັດຈັ່ງໃດນີ້ ເຮັດບຸນຈັ່ງໃດຈັ່ງໃດ ບໍ່ສົນເລີຍ. ອາຈານກໍແຮ່ງກະເບື່ອຄັກບາດນີ້ ຈາກວັນນັ້ນຈົນຮອດວັນນີ້ຍັງບໍ່ໄດ້ໄປຢຽບອີກຈັກເທື່ອ ເຮືອນໂຕນັ້ນ. ດຽວນີ້ກໍ 26 ປີແລ້ວ ບວດມາ ໄປອີ່ຫຼີ ອາຈານໄປ ຄືຊິແບບພະອົງນັ້ນແຫຼະ ຈົນພີ້ ຈົນຫຼານເກີດ ລູກນ້ອງສາວຫຼ້າເກີດ ປຶບ ຂຶ້ນມາ ເອົ້າ ເຮົາມີຫຼານແລ້ວ ກໍເລີຍໄດ້ກັບມາ ມາເຫັນ ແລ້ວກະອີ່ຕົນ ບາດນີ້ເຫັນຫຼານ ເອົ້າ ເນາະ ເຂົາກໍຢູ່ກັນນັ້ນແຫຼະ. ຕໍ່ມາກໍຈັ່ງໄດ້ມາສ້າງວັດ ຕັ້ງວັດ ກໍຄິດເຫັນນະ ເຫັນພະພັດທິຍະ ແລ້ວກູກໍເກືອບເປັນພະພັດທິຍະເດ້ ເກືອບພໍ່ແມ່ເສຍປາຫັ້ນນະ. ກໍເລີຍໄດ້ກັບມາ ກໍມາໂຜດພໍ່ແມ່ ໂຜດບໍ່ໄດ້ ພໍ່ນີ້ຍາກ ສ່ຳແກ່ໄມ້ທັງປາຍ. ຄັນຜູ້ໃດໂຜດພໍ່ໄດ້ນະ ໂອ້ ອາຈານຍອມຮັບຄາລະວະຫົວໃຈເລີຍ ຜູ້ໃດເອົາພໍ່ມາບວດໄດ້ນະ. ຍາທ່ານແກ້ວອຸດອນເອົາພໍ່ມາບວດໄດ້ເດ້ ເພາະລາວເປັນຄົນຊື່ໆ ກິນເຫຼົ້າເກັ່ງຂະໜາດ ກິນເຫຼົ້າເມົາບໍ່ຮູ້ທີບເດ້ ເຂົາລັກເອົາຫຍັງກໍໃຫ້ເບິດ ເຂົາຂໍຫຍັງກໍໃຫ້ຂາຍ ບັດເຊົາເມົາແລ້ວ ເອົາ ກູຂາຍຍັງບໍ່ໄດ້ສູ ກູກໍປານນັ້ນບໍ່ເລົ່າ ຄິດຢາກຫົວຢູ່. ແຕ່ພໍລາວມາບວດໄດ້ ເອົາມາບວດໄດ້ ແຕ່ພະອາຈານໂຜດພໍ່ບໍ່ໄດ້. ໂອ້ຍ ລາວວ່າຕາຍດີກວ່າ ປາດໂທ້ ລາວເວົ້າຄຳນີ້ອ່ອນໂຍບເລີຍ ໝົດບໍ່ໄດ້ ລາວວ່າຕາຍດີກວ່າ ລາວ ປາດໂທ້ ເອົາຊີວິດມາເດີມພັນເລີຍ. ວ່າ ອາຈານກໍຫາວິທີຊິມາເທດສອນເພິ່ນ ແຕ່ສອນບໍ່ໄດ້ ເພາະເມື່ອບາດໃດລາວກໍເທດກ່ອນ ລາວທຳແກ່ກວ່າເຮົາຕິບັດ ລາວກໍເທດ ບໍ່ກາບເຮົາອີກເດ້ ກໍຢ່າ ແຕ່ວ່າຫາກເນນນ້ອຍໄປລາວກາບເດ້ ເນນນ້ອຍເທດລາວກໍນົບມືຟັງເສີຍ ເປັນຜູ້ຟັງທີ່ດີພຸ້ນນະ ຄັກ ຄືເນນນ້ອຍນີ້ເທດ ແລ້ວບໍ່ເຮົາເທດມັນບໍ່ຄັກ ເຮົາເປັນລູກເພິ່ນຫັ້ນເດ້ ສຸດທ້າຍອາຈານກໍເອົາເທດຫຼວງພໍ່ໃຫຍ່ ເທດຫຼວງພໍ່ໃຫຍ່ ອາໄສອັນ MP3 ໃຫ້ເພິ່ນຟັງ 20 ປາຍປີ 20 ປີແລ້ວອາຈານບວດມາ ລາວກໍຟັງຢູ່ຫັ້ນແຫຼະ ຕໍ່ມາລາວກໍບໍ່ສະບາຍ ລາວໄປໃສບໍ່ສະດວກ ລາວກໍນອນຟັງຢູ່ຫັ້ນ ຄັກແລ້ວບາດນີ້ ກໍເລີຍວ່າ ລົງໄປວັດບໍ່ຄືເກົ່າເດ້ບາດນີ້ ແຕ່ຊິໄປກິນຫັ້ນກິນນີ້ຂອງຍາຄູເອີຍ ບາບໃດ ລາວເປັນຜີເຜດໃດ ລາວວ່າ ຫ້ວຍ ລາວເວົ້າກໍໝູ່ຕະກີ້ຍັງກິນນຳກັນ ຫ້ວຍ ເຮົາບໍ່ຮູ້ບໍ່ບາບຕອນນັ້ນ ລາວ ຕອນນີ້ເຮົາຮູ້ແລ້ວບໍ່ກິນ ຂໍສາກ່ອນ ລາວວ່າ ຍາຄູອະນຸຍາດກິນແລ້ວເຮົາ ລາວວ່າ ບາດນີ້ ເຫັນບໍ່ ເທດໄດ້ເຂົ້າໃຈທຳມະ ຟັງຢູ່ເບິດມື້ເບິດເວັນຈົນຈື່ ລາວຫັ້ນ ກໍດີໃຈ ແຕ່ກໍເປັນບຸນເດ້ ບັດເພິ່ນເສຍກໍບໍ່ໄດ້ປ່ວຍຕິດຕຽງຄືຄົນອື່ນໃດ ບໍ່ໄດ້ມ້ຽນຂີ້ມ້ຽນຍ່ຽວເລີຍ ພໍ່ອາຈານນະ ອາຍຸ 93 ປີ ປ່ວຍອາທິດໜຶ່ງ ມາຫາໝໍ ມາຫາໝໍແຫຼະ ທຳອິດນັ້ນຊິໄປເອົາແຫຼະ ບໍ່ມາ ໃຫ້ມັນແຫ້ງກ່ອນ ຫ້ວຍ ມັນລົດຂ້ອຍມັນບໍ່ໄດ້ຄາເດ້ ມັນມີໂຟວິນກໍໄດ້ ບໍ່ ລາວບໍ່ໄປ ບັດພໍດີມັນແຫ້ງແລ້ວລົງໄປເອົາ ມາຫາໝໍ ມາແວ່ຢູ່ວັດນີ້ແຫຼະ ເຂົາວ່ານອນພີ້ກໍຍັງ ໂອ້ຍ ບໍ່ນອນໄດ້ເຮົາ ລາວບໍ່ເມືອສົ່ງກໍຊິຍ່າງເມືອໄດ້ດຽວນີ້ ລາວວ່າ ບາດນີ້ນະ ເຮົາບໍ່ໄປອີກແລ້ວ ລາວວ່າ ຫາໝໍ ບອກໃໝ່ເດ້ບາດນີ້ ເຮົາບໍ່ໄປ ໝໍມັນປົວຕາຍບໍ່ໄດ້ດອກ ລາວວ່າ ເອົາແລ້ວບາດນີ້ ເວົ້າບໍ່ຄືເກົ່າແລ້ວບາດນີ້ ນີ້ ລົດກໍບໍ່ໃຫ້ເຮົາຂີ່ນຳ ເພິ່ນວ່າ ເທົ່າໃດຄັນ ເອົາແລ້ວບາດ ເອົ້າ ເຮົາຊິເອົາລົດໃຫ້ເຈົ້າຂີ່ ລົດປາໂດ ເອົາເມືອໃສ່ເລີຍ ບໍ່ເອົາມາດອກ ນ້ອງກໍມາເອົາຂີ່ ເມືອພັດບໍ່ຂີ່ຊ້ຳ ບາດນີ້ນອນວອຍໆໄປແລ້ວບາດນີ້ ຖາມຫາຜູ້ນັ້ນ ຖາມຫາຜູ້ນີ້ ເອົາເລີຍເດີ ບາດນີ້ຜູ້ເຖົ້ານີ້ ຕໍ່ມາພະອາຈານກໍລົງໄປຫາ ເພາະອັນຍາຄູມາເດ້ ຍາຄູມາກໍຕາຍ ຍາຄູບໍ່ມາກໍຕາຍ ພຸ້ນນະ ເທດຕໍ່ອີກເສີຍ ຂະໜາດນອນຢູ່ເດ້ນະ ສຸດທ້າຍກໍຖາມຫາລູກ ໄປນຳມາ ຜູ້ນັ້ນຜູ້ນີ້ກໍເສຍ ງ່າຍໆ ເຫັນບໍ່ ກໍຖືວ່າໂຫດເພິ່ນໄດ້ແຕ່ສ່ຳນັ້ນ ອາຈານຫັ້ນເດ້ ສ່ວນແມ່ກໍຍັງໄຄ ລາວກໍຢູ່ຂອງລາວສະບາຍນະ ກໍຕິດຕາມເບິ່ງ ເພາະສະນັ້ນພວກເຮົາມີພໍ່ມີແມ່ ຢ່າສະຫຼ້າໃຈເດີ ພວກມີໂອກາດຂອງບຸນໃຫຍ່ເດ້ຫັ້ນນະ ເຂົ້າໃຈບໍ່? ທ້າວພັດທິຍະກໍໄປເຫັນ ພໍໄດ້ຍິນຈັ່ງຊັ້ນກໍເລີຍຊັດເຈນເລີຍວ່າເປັນແມ່ຂອງເຮົາແທ້ຫັ້ນນະ ເຂົ້າໄປຫາພໍ່ກັບແມ່ແລ້ວໄຫ້ໃສ່ກັນ ກອດກັນ ຫຼັງຈາກຫັ້ນກໍຄາວດຽວດອກ ລາວກໍບັນລຸເປັນພະໂສດາບັນແລ້ວ ລາວກໍໄຫ້ແລ້ວນ້ຳຕາອອກຄືກັນເດ້ ໂສດາບັນຍັງນ້ຳຕາເຫ່ຍເດ້ ມີແຕ່ວ່າອໍລະຫັນເທົ່ານັ້ນທີ່ນ້ຳຕາບໍ່ອອກ ເບິດນ້ຳຕາແລ້ວ ພະໂສດາບັນຍັງນ້ຳຕາອອກຢູ່ ແຕ່ກໍຄາວດຽວ ແລ້ວກໍເອົາພໍ່ແມ່ຫັ້ນມາເຮັດກະທ່ອບໃຫ້ພໍ່ແມ່ຢູ່ ຫາເກັບເອົາໄມ້ເສດມາຫຍັງ ຜ້າຫຍັງມຸງ ນີ້ຄືຈັ່ງຊິໄດ້ເຮັດກະທ່ອບໃຫ້ແມ່ຢູ່ ແລ້ວກໍໄປບິນທະບາດມາລ້ຽງແມ່ ລ້ຽງພໍ່ ຊ່ວງພໍ່ແມ່ເພິ່ນກິນເຂົ້າ ລາວກໍເທດໃຫ້ຟັງ ອາຈານກໍຄິດໄດ້ ກໍເລີຍເອົາມາເທດສູ່ແມ່ຟັງຄືກັນ ແມ່ເອີຍ ເຮົາທຸກຍາກເພາະເຮົາບໍ່ໄດ້ໃຫ້ທານໄວ້ແຕ່ກີ້ຫັ້ນນາ ກະຢ່າມັນເຖາະ ເງິນທອງມັນກໍເປັນຂອງນອກກາຍຫັ້ນນະ ເຮົາອາດຊິເຄີຍໄປໂລບໄປໂກງເຂົາຕິ ເຂົາຮອດເວລາເຂົາກໍເອົາຄືນ ເຖິງເຂົາບໍ່ເອົາ ມັນກໍຊິຈາກເຮົາຢູ່ດີຫັ້ນແລ້ວ ບໍ່ ໃຫ້ໄວກໍຊ້າ ບໍ່ຊ້າກໍໄວ ມັນກໍຕ້ອງຈາກຫັ້ນນະ ທຸກສິ່ງຢ່າງຫັ້ນນະ ມັນເປັນອະນິດຈັງ ແລ້ວກໍເທດສອນພໍ່ແມ່ ພໍ່ແມ່ກິນເຂົ້າແລ້ວ ມັນເຫຼືອພໍ່ແມ່ລາວກໍກິນ ກໍບໍ່ອີ່ມແລ້ວ ລາງເທື່ອກໍເບິດ ລາວກໍຈ່ອຍຜອມໆ ບາດນີ້ ຍາຄູທັງຫຼາຍກໍຖາມແລ້ວ ເຈົ້າຄືຈ່ອຍຄືຜອມແທ້ ຫິວເຂົ້າ ສັນເຂົ້າບໍ່ອີ່ມ ລາວວ່າ ເອົ້າ ເປັນຈັ່ງໃດ ຄືວ່າເມືອງສາວັດຖີມີແຕ່ເສດຖີ ບິນທະບາດບໍ່ໄດ້ບໍ? ກໍໄດ້ຢູ່ ລາວວ່າ ແຕ່ຂ້ານ້ອຍເອົາໄປໃຫ້ພໍ່ກັບແມ່ຂ້ານ້ອຍກິນຫັ້ນເດ້ ເພິ່ນບໍ່ມີໃຜດູແລ. ປາດໂທ້ ຍາຄູຊຸມນັ້ນຂຶ້ນສະເຕດເລີຍບາດນີ້. ໂອ້ຍ ໄປຫາບິນທະບາດລ້ຽງຊາວບ້ານວ່າຊັ້ນ ໄປຟ້ອງພະພຸດທະເຈົ້າ. ວ່າພະພັນທິຍະບິນທະບາດລ້ຽງຊາວບ້ານ ຈັບສິກ ມັນບໍ່ດີ ວ່າກັນໄປຫັ້ນນະ. ໃນທີ່ສຸດເລື່ອງຮອດພະເຈົ້າ ພະເຈົ້າກໍລຽກປະຊຸມສົງ ເຮັດຈັ່ງໃດບາດ ແລ້ວກໍເລີຍຖາມ ແມ່ນແທ້ບໍ່ພັນທິຍະ ເຂົາວ່າເທີບິນທະບາດໄປລ້ຽງຊາວບ້ານ? ແມ່ນ ຂ້ານ້ອຍກໍໄດ້ທຳອີ່ຫຼີ ແຕ່ວ່າ ຊາວບ້ານນະເປັນໃຜ? ເປັນພໍ່ກັບແມ່ຂ້ານ້ອຍ ລາວວ່າຫັ້ນເດ້. ສາທຸເລີຍ ພະພຸດທະເຈົ້າຫັ້ນນະ ຍົກມືສາທຸເລີຍຕໍ່ໜ້າສົງ ຊອບແລ້ວ ທຳຊອບແລ້ວ. ອັນນີ້ເປັນພຸດທະປະເພນີຂອງພະພຸດທະເຈົ້າ ເພາະວ່າແຕ່ເຮົາເປັນໂພທິສັດ ເຮົາກະລ້ຽງພໍ່ລ້ຽງແມ່ຈັ່ງຊີ້ແຫຼະ ລາວວ່າຫັ້ນນະ. ໃຫ້ພິກສຸທັງຫຼາຍເອົາເປັນຕົວຢ່າງ ຈັ່ງໃດ ເພາະນັ້ນມັນບໍ່ຜິດເດີ ຜູ້ໃດອັນຢາກສິກໄປລ້ຽງພໍ່ລ້ຽງແມ່ນີ້ ກິເລດເພິ່ນຕົວນັ້ນນະ ຍາກ ພໍ່ແມ່ບໍ່ມີໃຜ ບິນທະບາດໄປໃຫ້ເພິ່ນກິນກັນຈັ່ງໃດເດ້ດຽວນີ້ ຫຼືເອົາເພິ່ນມາຢູ່ວັດນີ້ກໍໄດ້ ບິນທະບາດມາລ້ຽງເພິ່ນເລີຍກໍໄດ້ ບໍ່ໄດ້ຜິດເລີຍ. ຫຼືເພິ່ນຢູ່ເຮືອນກໍໄດ້ ເວັ້ນເສຍຈາກເຮົາຢາກສິກເອງ ສຸດທ້າຍກໍຊິບໍ່ລ້ຽງດອກພໍ່ແມ່ນະ ຢ້ານໄປຫາແມ່ໂຕພຸ້ນແລ້ວ ແມ່ນບໍ່ຄັນນະ? ຫັ້ນນະ ແຕ່ວ່າອັນນີ້ຄື ໜຶ່ງ ຄືເປັນຄວາມກະຕັນຍູຮູ້ຄຸນ ຄຸນພໍ່ຄຸນແມ່ ດັ່ງເຊັ່ນຄືພະສາລີບຸດ ສາລີບຸດນີ້ຍອດແຫ່ງກະຕັນຍູເລີຍ. ມີພາມຜູ້ໜຶ່ງເຖົ້າໆ ລາວຢາກມາບວດ ແຕ່ບໍ່ມີຜູ້ໃດ ບໍ່ມີຍາດຫັ້ນນະ ມັນບໍ່ມີຜູ້ຄ້ຳປະກັນເອົາລາວຫັ້ນເດ້. ວ່າຜູ້ໃດ ອັນທີ່ເຫັນພໍ່ໃຫຍ່ນີ້ມີອຸປະກາລະຄຸນຫັ້ນນະ ພະພິກສຸກໍງຽບເບິດ. ຍາທ່ານສາລີບຸດຍົກມືຂຶ້ນ ຂ້ານ້ອຍ ລາວວ່າ. ອ້າວ ພໍ່ໃຫຍ່ນີ້ເປັນຫຍັງກັບເຈົ້າ? ເພິ່ນມີອຸປະກາລະຄຸນຕໍ່ຂ້ານ້ອຍ ລາວວ່າ. ອ້າວ ເພິ່ນເຮັດຫຍັງໃຫ້ເຈົ້າ? ເພິ່ນເອົາເຂົ້າໃສ່ບາດໃຫ້ຂ້ານ້ອຍທັບພີໜຶ່ງ ລະບ່ວງໜຶ່ງເທົ່ານັ້ນ. ເບິ່ງດູ ເພິ່ນຍັງບໍ່ໄດ້ລືມ. ພວກເຮົານີ້ກິນເຂົ້າເຂົາເບິດຫຼາຍເຫຼົ້າເລີຍ ຍັງລືມເບິດ ແມ່ນບໍ່? ສະແດງເຮົາບໍ່ມີຄວາມ ບໍ່ເຫັນອັນ ໄອ້ບຸນຄຸນເຂົາເຈົ້າໄດ້ຫັ້ນນະ. ສະນັ້ນຈົ່ງເປັນຜູ້ຮູ້ຄຸນຫັ້ນນະ ຢ່າສູ່ເປັນຜູ້ເນລະຄຸນກັນນະ ໜ້ອຍດຽວກໍຊ່າງຫັ້ນນະ. ຄູບາອາຈານຄືກັນເດ້ ເຖິງຊິເປັນຄູບາອາຈານວັນດຽວກໍຄືຄູບາອາຈານ. ເຮົາຢ່າເປັນຄົນເນລະຄຸນເຂົາເຈົ້າ. ຫຼັງຈາກກະຕັນຍູຕໍ່ພໍ່ແມ່ຕົນເອງຜູ້ບັງເກີດເກົ້າ ຕໍ່ຄູບາອາຈານ ເພິ່ນກະມີອຸປະກາລະຄຸນຕໍ່ເຮົາດ້ວຍ ແລະເຮົາກະຊິເປັນຜູ້ຈະເລີນ ເພິ່ນເອີ້ນວ່າເປັນນິມິດໝາຍຂອງຄົນດີ ເປັນເຄື່ອງໝາຍຂອງຄົນດີ ຄວາມກະຕັນຍູຮູ້ຄຸນຫັ້ນນະ. ຄືຍາດໂຍມກໍເຊັ່ນກັນ ຜູ້ໃດເພິ່ນມີອຸປະກາລະຄຸນຕໍ່ເຮົາ ເຮົາກໍຄວນຄິດເຫັນຫັ້ນນະ ທຳອີ່ຫຍັງກໍໄດ້. ເອົາສ່ຳນີ້ແຫຼະ ມື້ນີ້ກໍຮູ້ສຶກເມື່ອຍແລ້ວ.